ບາຍດີທຸກຄົນ ຊາວສວນຢາງ. ມື້ນີ້ວັນທີ 22 ເດືອນ 11 2025. ລາຄາຢາງຢູ່ແຖວອື່ນເປັນອັນໃດ? ລາຄາເທົ່າໃດມື້ນີ້? ຕົວນີ້ຢາງ 6 ມີດເນາະ ຢາງ 6 ມີດ. ມື້ນີ້ຊິແກະຢາງ ມື້ນີ້ແກະຕອນກາງຄືນເນາະ ຢາງ 6 ມີດ. ຕົວນີ້ໄດ້ສອງໂປະ. ແຖວອື່ນລາຄາຢາງເທົ່າໃດ? ວັນທີ 22 ເດືອນ 11 2025 ມື້ນີ້ ຢູ່ພີ້ໜ້າຈະ 18,000 19,000 ຕໍ່ໂລມາ ບ້ານສອງຫ້ອງ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ອັນນີ້ໂຊນຢູ່ບ້ານສອງຫ້ອງ ເຂົ້າມາຂີດໂຊນເຂົາ. ຕອນທີແລກ ເຂົ້າມາທີແລກ ຫຍ້າຫຼາຍໆ. ອັນນີ້ກໍສາກະຕັດຫຍ້າໄປມື້ສອງສາມມື້ ແຕ່ວ່າຍັງບໍ່ທັນແລ້ວເນາະ. ທາງນັ້ນກໍຊິຮົກໜ້ອຍໜຶ່ງ ຍັງບໍ່ທັນແລ້ວ. ເບື້ອງໜ້າກໍຊິຮົກໜ້ອຍໜຶ່ງ. ອັນນີ້ຢາງ 6 ມີດ ບາງໂປະກໍເຕັມ ບາງໂປະກໍບໍ່ເຕັມ. ບາງໂປະກໍເຕັມ. ມື້ນີ້ຕອນກາງຄືນປະມານ 12 ໂມງ 1 ໂມງ ລຸກແກະຢາງ. ລາຄາຢາງແຖວອື່ນເປັນອັນໃດ? ຄອມເມັນມາບອກເບິ່ງ. ວັນທີ 22 ເດືອນ 11 ຢູ່ພີ້ໜ້າຊິ 18 ຫຼື 19 ປະມານນີ້ລະ. ລົດອີແຕນຄູ່ໃຈ ກຽມບັນທຸກຢາງມື້ອື່ນໄປຂາຍ. ກຽມແກະຢາງ ປະມານ 12 ໂມງ 1 ໂມງແກະຢາງມື້ນີ້. ລົດຄູ່ໃຈ.